ຈົ້າ ທ່ານຜູ້ຊົມ ກັບເຂົ້າມາສູ່ໃນໄລຍະທີສອງຂອງທາງລາຍການ, ເຊິ່ງໄລຍະນີ້ເປັນໄລຍະສົນທະນາທຳ ແລະ ໄດ້ຮັບກຽດຈາກທາງແມ່ຄຸນດີ ຈັນທະຈັກ ຈະໄດ້ມາສົນທະນາທຳໃນຫົວຂໍ້ ສະຕິສຳປະຊັນຍະ, ເຊິ່ງຈະເຮັດໃຫ້ບັນດາທ່ານນັ້ນໄດ້ຮູ້ ແລະ ລົງເລິກເຂົ້າໃຈກ່ຽວກັບຫົວຂໍ້ດັ່ງກ່າວ. ສະນັ້ນ ຂໍເຊີນບັນດາທ່ານໄປຕິດຕາມຮັບຊົມພ້ອມໆກັນ. ສະບາຍດີ. ໂດຍ ສະບາຍດີ. ສະບາຍດີທ່ານຜູ້ຊົມ. ພົບກັນອີກແລ້ວ ໂດຍ ໃນຫົວຂໍ້ສົນທະນາທຳໃນມື້ນີ້. ໂດຍ ຫົວຂໍ້ສົນທະນາທຳໃນມື້ນີ້ ຍົກມາໃຫ້ເຫັນກ່ຽວກັບສະຕິສຳປະຊັນຍະ. ໂດຍ ແລະ ກ່ອນຈະເຂົ້າລາຍການ ຫຼືວ່າກ່ອນຈະເຈາະລົງເລິກໃນຫົວຂໍ້ດັ່ງກ່າວ ຢາກໃຫ້ແມ່ຊ່ວຍອະທິບາຍ ໂດຍ ກ່ຽວກັບວ່າສະຕິສຳປະຊັນຍະມີຄວາມໝາຍແນວໃດ. ໂດຍ ຂໍເຊີນ. ໂດຍ ຖືວ່າຫົວຂໍ້ນີ້ສຳຄັນເນາະ. ເຈົ້າ ກໍຄືພວກເຮົາໄດ້ລົມກັນອາທິດແລ້ວ ເຈົ້າ ນີ້ເປັນລວມໆ ເຈົ້າ ແຕ່ວ່າອາທິດນີ້ນີ້ພວກເຮົາຈະມາເຈາະເລິກ ເຈາະເລິກ ກ່ຽວກັບ ລົງເລິກ ໂດຍ ເຈົ້າ ເລື່ອງສະຕິສຳປະຊັນຍະເນາະ. ເພິ່ນຖືວ່າສະຕິສຳປະຊັນຍະນີ້ເປັນທຳອະນຸເຄາະໂລກເລີຍເດ້. ໂອ້ ແປວ່າເປັນອຸປະກາລະໂລກເຮົາບໍ່ໃຫ້ມີບັນຫາ. ເຈົ້າ ເຖິງຂະໜາດນັ້ນພຸ້ນໃດເນາະ. ຊຶ່ງສະຕິນີ້ຖືວ່າເປັນຄວາມລະນຶກໄດ້ ຄວາມລະນຶກໄດ້ເວລາທີ່ພວກເຮົາເຮັດຫຍັງໄປແລ້ວ ຜ່ານໄປແລ້ວກໍຕາມ ລະນຶກເຖິງກໍຍັງຄິດອອກໄດ້ ລະນຶກໄດ້ເນາະ ຫຼືຈະເປັນໃນຊ່ວງປັດຈຸບັນນີ້ ເຈົ້າ ພວກເຮົາກຳລັງເຮັດຫຍັງຢູ່ ເຈົ້າ ເນາະ ອັນນີ້ໃຫ້ລະນຶກມາໄດ້ ແລະ ແມ້ແຕ່ອະນາຄົດທີ່ມັນຍັງຈະບໍ່ທັນເກີດ ແຕ່ກໍລະນຶກເຖິງໄດ້ເນາະ ຄືຄວາມຕາຍນີ້ທຸກຄົນມີແມ່ນບໍ່? ມີ ແຕ່ຕອນນີ້ຍັງບໍ່ທັນມີ ແຕ່ມັນຈະມີໃນອະນາຄົດ. ເຈົ້າ ເພິ່ນຍັງຄ່ອຍໃຫ້ພວກເຮົານີ້ລະນຶກເຖິງເນຍ ລະນຶກເຖິງ ອັນນີ້ຄືມີສະຕິ ມີສະຕິ ພວກເຮົາຈະຕ້ອງໄປເຖິງຈຸດນັ້ນແນ່ນອນ. ສະນັ້ນ ສິ່ງໃດທີ່ພວກເຮົາຄວນເຮັດ ພວກເຮົາຄວນສ້າງ ອັນໃດຈະເປັນປະໂຫຍດ ນີ້ຄືພວກເຮົາຈະຕ້ອງຮີບເຮັດນະ ໂດຍມີສະຕິເນາະ. ອັນນີ້ຄືສະຕິເນາະ ລະນຶກໄດ້ ລະນຶກໃນສິ່ງທີ່ເກີດຂຶ້ນແລ້ວກໍໄດ້ ລະນຶກໃນສິ່ງທີ່ປັດຈຸບັນກໍໄດ້ ແລະ ລະນຶກໃນສິ່ງທີ່ອະນາຄົດທີ່ຈະເກີດກໍໄດ້ເນາະ. ອັນນີ້ຄືສະຕິ. ຖ້າວ່າໂດຍລວມນີ້ ສະຕິນີ້ເປັນເຄື່ອງຢັບຢັ້ງຈິດໃຈເຮົາບໍ່ແມ່? ມັນຄ້າຍໆກັບສິ່ງທີ່ມາເຕືອນໃຈ ຄື ເຕືອນໃຈຫຼາຍກວ່າ ເພາະວ່າເວລາທີ່ເຮົາກຳລັງເຮັດຫຍັງເພີນໄປແລ້ວ ເຮົາສະເດືອກປຶບ ໂອ້ ເຫັນບໍ່? ເຈົ້າ ມັນຈະມາເຕືອນໃຈເຮົາ ໂອ້ ຕອນນີ້ເຮົາເຜີແລ້ວ ເຮົາຈະຕ້ອງກັບມາຫາສິ່ງທີ່ເຮົາກຳລັງຄິດຢູ່ ກຳລັງເຮັດຢູ່. ບັດນີ້ສຳປະຊັນຍະຄືຮູ້ຕົວທົ່ວພ້ອມ ຢູ່ໃນໄລຍະທີ່ພວກເຮົາເຮັດຢູ່ນັ້ນແຫຼະ. ເພາະວ່າຫຍັງ? ກຳລັງເວົ້າຢູ່ກໍຕ້ອງຮູ້ວ່າເຮົາເວົ້າ. ເຈົ້າ ກຳລັງຍ່າງກໍຮູ້ວ່າຍ່າງ. ຖ້າກຳລັງຍ່າງຢູ່ ແລ້ວບໍ່ຮູ້ຈັກວ່າຍ່າງ ຈັກໜ້ອຍໄປຕົກຫຼຸມ ຕົກຂີ້ຕົມ ຕົກຫຍັງກໍບໍ່ຮູ້ເນາະ ຍ້ອນມັນເພີນນີ້ ເຫັນບໍ່? ສະນັ້ນ ຄວາມຮູ້ສຶກຕ້ອງມີວ່າ ຮູ້ສຶກໄດ້ວ່າເຮົາຕ້ອງຍ່າງແລ້ວ ແຕ່ເຮົາຕ້ອງຮູ້ພ້ອມວ່າເຮົາຈະຍ່າງຈັ່ງໃດ ເຮົາຈະໄປໃສ ມີສຳປະຊັນຍະຢູ່ຕະຫຼອດເວລາ. ບາງເທື່ອຄວາມຟ້າວແຮງພັດຍ່າງໄປນີ້ ຢຽບຫັ້ນຢຽບນີ້ໄປ ກໍຖືວ່າ ແມ່ນ ໂຕນີ້ເຮົາເອີ້ນວ່າຂາດສະຕິໄດ້ບໍ່? ແມ່ນ ແມ່ນ ຂາດສະຕິ. ຂາດສະຕິຄ້າຍໆ ກໍຄືເວລາທີ່ເຮົາເອົາຜ້າມັດຕາໄວ້ແລ້ວຍ່າງ ບໍ່ເຫັນຫຍັງເລີຍ ບໍ່ເຫັນ ບໍ່ເຫັນ ບໍ່ເຫັນເລີຍ. ສະນັ້ນ ອັນນັ້ນຄືຂາດສະຕິ ໂດຍ ຍ່າງໂດຍບໍ່ມີສະຕິ. ຖ້າວ່າຈະມີສະຕິ ມັນກໍຈະຕ້ອງຮູ້ຈັກວ່າກຳລັງເຮັດຫຍັງຢູ່ ນີ້ເຫັນບໍ່? ເຈົ້າ ກຳລັງເຮັດຫຍັງຢູ່ ກຳລັງຍ່າງບໍ່ ກຳລັງເວົ້າຫຍັງບໍ່ ກຳລັງຊິຄິດວ່າຈະເຮັດອີ່ສັງ ມັນຊິບໍ່ໄປແຕະຕ້ອງຜູ້ອື່ນບໍ່ ເຫັນບໍ່? ອັນນັ້ນ ເຈົ້າ ມັນຮອບຄອບຂະໜາດໃດນີ້ ຄືຄວາມຮູ້ຕົວທົ່ວພ້ອມ ຄວາມຮອບຄອບຂອງການກະທຳ ເຫັນບໍ່? ອັນນີ້ຄືທຳມະສອງໂຕນີ້ແຫຼະເປັນໂຕສຳຄັນ. ເຈົ້າ ເປັນອົງທຳພື້ນຖານທີ່ເຮັດໃຫ້ພວກເຮົາດຳລົງຊີວິດ ເພື່ອຈະພັດທະນາຕົນເອງໃຫ້ຂຶ້ນສູງຕໍ່ໄປ ເຫັນບໍ່? ມັນເປັນ ເຖິງຈະເປັນທຳພື້ນຖານທີ່ເຮັດໃຫ້ຊີວິດບໍ່ມີບັນຫາແລ້ວ ຍັງຊ່ວຍເຮັດໃຫ້ຊີວິດຂອງເຮົານີ້ພັດທະນາຂຶ້ນໄປ. ເປັນຫຍັງເຂົາເປັນແນວນັ້ນ? ຄືສົມມຸດວ່າ ຖ້າວ່າເຮົາຢາກພັດທະນາຈິດໃຈຂອງເຮົາໃຫ້ສູງຂຶ້ນ ເຮົາຈະຕ້ອງມີຫຍັງ? ມີສິນ ເຫັນບໍ່? ເຈົ້າ ແມ່ນ ສິນເປັນຈັ່ງໃດ? ຖ້າວ່າພວກເຮົາຮູ້ຈັກວ່າ ສິນຫ້າຂໍ້ສຳລັບຄາລະວາດຂອງພວກເຮົາມີນີ້ເນາະ ໜຶ່ງ ຄືບໍ່ໃຫ້ຂ້າສັດ, ສອງ ບໍ່ລັກຊັບ, ສາມ ບໍ່ປະພຶດຜິດໃນກາມ, ສີ່ ບໍ່ເວົ້າຕົວະ, ຫ້າ ບໍ່ດື່ມສຸລາຢາເມົາ. ອັນນີ້ຄືສິ່ງທີ່ເຮົາຮູ້ແລ້ວ. ບາດນີ້ຖ້າເຮົາມີສະຕິ ເຫັນບໍ່? ເຈົ້າ ຖ້າເຮົາມີສະຕິ ເຮົາຈະເຮັດຫຍັງໄປ? ໂອ້ ອັນນີ້ມັນບໍ່ຖືກກັບສິນເດ້ ບໍ່ສອດຄ່ອງກັນໃດ ເຮົາຈະບໍ່ເຮັດ ບໍ່ເຮັດ ເຫັນບໍ່? ເຈົ້າ ສະນັ້ນສະຕິນີ້ສຳຄັນເດ້ ຖ້າວ່າເຮົາຫາກມີສະຕິເລື້ອຍໆ ເຮົາກໍຈະທຳຖືກເລື້ອຍໆ ເຫັນບໍ່? ທຳຖືກເລື້ອຍໆ ເປັນຈັ່ງໃດ? ເວລາທີ່ພວກເຮົາຫາກບໍ່ມີການຜິດສິນ ຈິດໃຈເຮົາຈະສະຫງົບ ເຮົາຈະກໍບໍ່ກັງວົນວ່າ ໂອ້ ເຮົາບໍ່ໄປຂ້າໃຜ ແລ້ວໃຜກໍບໍ່ຕ້ອງມາຂ້າເຮົາ ໃຜກໍຈະບໍ່ມາຈັບເຮົາ ເຫັນບໍ່? ເຈົ້າ ສະຫງົບບໍ່ນີ້? ເຫັນບໍ່? ມັນກໍເຮັດໃຫ້ມີພື້ນຖານໃນການພັດທະນາສິ່ງຕໍ່ໄປ. ຖ້າເຮົາມີສິນແລ້ວ ເຮົາກໍຈະເກີດສະມາທິ ເຫັນບໍ່? ຖ້າເຮົາມີສະມາທິໄດ້ ເຮົາກໍຈະມີປັນຍາ ເຫັນບໍ່? ມັນເປັນການເດີນໝາກເລີຍເດ້. ສະນັ້ນແຫຼະ ຫຼືວ່າລຽງລຳດັບໄປເລີຍເນາະ. ໂດຍ ໂດຍ ແລ້ວອັນ ໂດຍສະເພາະໃນໄລຍະທີ່ວ່າເຮົາໄດ້ລົງເລິກກ່ຽວກັບສະຕິປັນຍາ ຈະລົງເລິກກ່ຽວກັບສະຕິ ແລະ ສຳປະຊັນຍະນີ້ ແລະ ຢາກຖາມແມ່ຕໍ່ວ່າ ໃນການເຂົ້າໄປສຶກສາທຳມະນີ້ນະ ລ້ວນແລ້ວແຕ່ວ່າເຮົາຕ້ອງໄປສຶກສາ ສຶກສາຕະຫຼອດ ແລະ ສະຕິນີ້ມີຄວາມສຳຄັນໃນການປະຕິບັດທຳ ແລະ ສຶກສາທຳມະຫຼາຍໜ້ອຍພຽງໃດແມ່? ໂດຍ ອັນນີ້ສຳຄັນຫຼາຍ ຫຼາຍທີ່ສຸດເລີຍ. ເພາະວ່າຫຍັງ? ເວລາທີ່ເຮົາຄິດວ່າໄປປະຕິບັດທຳນີ້ ເຮົາກໍຈະຄິດເຖິງວ່າຕ້ອງໄປເຂົ້າວັດ ເຈົ້າ ຕ້ອງໄປນັ່ງສະມາທິ ແມ່ນບໍ່? ເຈົ້າ ແຕ່ວ່າການປະຕິບັດທຳນີ້ນະ ຄືພະພຸດທະເຈົ້າເພິ່ນໃຫ້ເຮົາມີສະຕິຢູ່ທຸກເມື່ອ ມີສະຕິກັບການເຮັດວຽກເຮັດງານ ເຫັນບໍ່? ເຈົ້າ ເພິ່ນເອີ້ນ ເວລາທີ່ພວກເຮົາເຮັດຫຍັງຢູ່ ກໍໃຫ້ຮູ້ວ່າເຮົາເຮັດຫຍັງຢູ່. ອັນນັ້ນຄືການທີ່ເຮົາລະນຶກໄດ້ວ່າເຮົາກຳລັງເຮັດຫຍັງຢູ່ ແລ້ວຈະມີຄວາມສຳປະຊັນຍະ ຄືຄວາມຮູ້ຕົວທຸກເມື່ອເວລາທີ່ເຮັດ ແລ້ວເຮົາຈະຮູ້ຈັກວ່າ ໂອ້ ອັນນີ້ມັນຮັດເກີນໄປບໍ່? ອັນນີ້ມັນຫຼົ່ມເກີນໄປບໍ່? ເຮົາຈະຮູ້ຈັກ ຄ້າຍໆ ກໍຄືຂັບລົດນະ ເຈົ້າ ຈະຮູ້ຈັກເບກ ຮູ້ຈັກຜ່ອນ ຮູ້ຈັກຢຽບ ຈັ່ງຊີ້ນະ. ຄ້າຍໆ ກັບນີ້ແຫຼະ ເປັນການຄຸມວ່າ ມັນໄປຈັ່ງໃດພໍດີ. ຊີວິດຄືກັນ ຊຶ່ງຢູ່ໃນສະພາບປັດຈຸບັນນີ້ ໃນການຝຶກສະມາທິນີ້ນະ ບໍ່ສະເພາະແຕ່ຄົນຢູ່ໃນຂົງເຂດທີ່ວ່າເປັນພຸດທະສາສະໜາ. ເຈົ້າ ດຽວນີ້ນີ້ຢູ່ຕ່າງປະເທດ ຢູ່ທາງຕາເວັນຕົກນີ້ ຖືເປັນເລື່ອງສຳຄັນເລີຍ ແລະ ເຂົາເຈົ້າຕັ້ງອັນນ່າ ສູນຝຶກສະມາທິນະ ຝຶກສະມາທິນີ້ ເພື່ອມາປົວພະຍາດອີກ. ໂອ້ ໂດຍ ເພາະວ່າອົງການຂອງທາງການແພດນີ້ ເຂົາເຈົ້າເຊື່ອວ່າການຝຶກສະມາທິ ການຝຶກສະຕິ ມັນເຮັດໃຫ້ຊ່ວຍລົດໂລກຄວາມຄຽດ. ເຈົ້າ ເຫັນບໍ່? ໂລກ ຖືວ່າໄດ້ຄວາມຮູ້ໃໝ່ໆເດ້ນີ້. ແມ່ນ ແມ່ນ ຊຶ່ງຢູ່ໃນປັດຈຸບັນ ໂລກປັດຈຸບັນນີ້ ຄົນມີຄວາມຄຽດ ເກີດຄວາມຄຽດໃນການດຳລົງຊີວິດຫຼາຍ. ເຈົ້າ ຊຶ່ງເຮັດໃຫ້ເກີດມີໂລກຊຶມເສົ້າ ເຫັນບໍ່? ໂລກຊຶມເສົ້າ ແລ້ວເຮັດໃຫ້ມີນັກແພດ ນັກວິທະຍາສາດ ເຈົ້າ ທາງການແພດຂອງຕາເວັນຕົກນີ້ ໄດ້ມາສຶກສາກ່ຽວກັບເລື່ອງການນັ່ງສະມາທິ ທີ່ເຂົາພິສູດນະ ເຂົາພິສູດວ່ານັ່ງສະມາທິພຽງ 2 ນາທີ ເຈົ້າ ຕໍ່ສອງສາມຄັ້ງຕໍ່ອາທິດເນາະ ເນຍ ເຮັດໃຫ້ເຂົາເຈົ້ານີ້ຫຼຸດຜ່ອນພະຍາດຄວາມຄຽດໄດ້. ສະນັ້ນແຫຼະ ອັນນີ້ບໍ່ທຳມະດາ ບໍ່ທຳມະດາ ຊຶ່ງອັນນີ້ຢູ່ໃສ ເຂົາເຈົ້າກໍລອງທົດສອບກັບກຸ່ມທີ່ເປັນພະຍາດຊຶມເສົ້ານີ້ນະ. ເຈົ້າ ກຸ່ມໜຶ່ງໃຫ້ກິນຢາ ກຸ່ມໜຶ່ງໃຫ້ປະຕິບັດທຳ ໃຫ້ປະຕິບັດຝຶກສະມາທິນີ້ແຫຼະ. ເວລາທີ່ເອົາມາທົດສອບ ກວດສອບຄືນແລ້ວ ພວກທີ່ນັ່ງສະມາທິໄດ້ຜົນດີກວ່າ ເຫັນບໍ່? ດີກວ່າຢາອີກ. ແມ່ນ ຟັງແມ່ເວົ້ານີ້ກໍຖືວ່າອອນຊອນໄດ໋ນີ້ ຕ້ອງໄດ້ໄປປະຕິບັດເດ້ເນາະ ຕ້ອງໄດ້ໄປປະຕິບັດ. ແມ່ນ ເວລາທີ່ເຮົາຄິດວ່າປະຕິບັດນີ້ ກໍບໍ່ໝາຍຄວາມວ່າຕ້ອງໄປວັດດອກ. ເຈົ້າ ເນາະ ໃຫ້ເຂົ້າໃຈວ່າການປະຕິບັດນີ້ເປັນຈັ່ງໃດ ຢູ່ກັບລົມຫາຍໃຈໃຫ້ໄດ້. ເຈົ້າ ເຖິງວ່າຈະຢູ່ໃສກໍເຮັດໄດ້ ບໍ່ວ່າແຕ່ຢູ່ເຮືອນ ບໍ່ວ່າແຕ່ຢູ່ເຮັດວຽກ ເຮັດວຽກໃຫ້ລະນຶກສະຕິອະທິຖານການງານ ນີ້ ວຽກງານກໍຈະອອກມາດີ ເຫັນບໍ່? ຖ້າເວລາເຮົາຈະຂຽນໜັງສືໜ້າໜຶ່ງນີ້ນະ ຖ້າເຮົາໃຈລອຍຢູ່ນີ້ນະ ຊົ່ວໂມງໜຶ່ງແລ້ວບໍ່? ບໍ່ແລ້ວ ນີ້ເຫັນບໍ່? ບໍ່ແລ້ວ. ສະນັ້ນແຫຼະ ມັນຍັງຄ່ອຍມີຄວາມຈຳເປັນ ເຈົ້າ ທີ່ຈະຕ້ອງມີສະມາທິ ຕ້ອງມີສະຕິຢູ່ກັບປັດຈຸບັນເນາະ. ອັນນີ້ຄືສະຕິສຳປະຊັນຍະເນາະ ເພື່ອເຮັດຈັ່ງໃດໃຫ້ເຮົານີ້ມີການຊ່ວຍ ອັນນີ້ຄືເພິ່ນຍັງບອກວ່າ ອະນຸເຄາະໂລກນີ້ມັນບໍ່ສະເພາະໂລກທົ່ວໄປເດ້ ໂລກຕົວເອງນີ້ແຫຼະ ຄຳວ່າໂລກກ່ຽວກັບຄວາມເຈັບປ່ວຍນີ້ເນາະ ຢູ່ໃນພະສູດຂອງຄຳສອນຂອງພະພຸດທະເຈົ້າ ເພິ່ນຈະມີພະສູດໜຶ່ງ ເຈົ້າ ໂລກະສູດ ເວົ້າກ່ຽວກັບວ່າ ຄົນທີ່ອາຍຸ 100 ປີນີ້ນະ ອາດຈະມີບາງຄົນທີ່ເກີດມາແລ້ວບໍ່ເຄີຍເປັນໂລກທາງກາຍເລີຍ ບໍ່ເຄີຍເຈັບ ບໍ່ເຄີຍປ່ວຍນະ ຢູ່ໄປໄດ້ຈົນຮອດ 100 ປີມີ. ແຕ່ວ່າຄົນທີ່ຈະປ່ວຍທາງຈິດນີ້ນະ ແມ້ຂະນະສ່ຽວດຽວນີ້ຍັງຫາໄດ້ຍາກ ນອກຈາກພະພຸດທະເຈົ້າທີ່ເພິ່ນໄດ້ບັນລຸແລ້ວ ນອກຈາກພະອະລະຫັນທີ່ເຂົ້າໃຈແລ້ວ ນີ້ເຫັນບໍ່? ສະນັ້ນແຫຼະ ອັນນີ້ເປັນເລື່ອງທີ່ສຳຄັນຫຼາຍເດ້ ສະຕິນະເນາະ. ຊຶ່ງອັນນີ້ເປັນທີ່ທາງວິທະຍາສາດກໍຄ່ອຍພິສູດນະ ແລ້ວກໍເຫັນຜົນເນາະ ເຫັນຜົນ. ເຂົາເຈົ້າ ທາງຕ່າງປະເທດນີ້ ເຂົາເຈົ້າບໍ່ເນັ້ນດອກເລື່ອງບຸນນະ. ເຈົ້າ. ຄັນເວົ້າເລື່ອງ ເຈົ້າ ທຳມະນີ້ ເຂົາເຈົ້າບອກ ໂອ້ ບໍ່ແມ່ນມາເອົາບຸນເດ້ ເຂົາເຈົ້າມາເຮັດເພື່ອໃຫ້ຮູ້ກ່ຽວກັບເນື້ອຫາວ່າພະພຸດທະເຈົ້າສອນຫຍັງ ແລ້ວເຂົາເຈົ້າເອົາໄປປະຕິບັດ ພິສູດເລີຍເນາະ. ພະພຸດທະເຈົ້າທ້າພິສູດ ແມ່ນໆ ບໍ່ຕ້ອງມາເຊື່ອ ເພິ່ນບອກ ບໍ່ຕ້ອງມາເຊື່ອ ແຕ່ໃຫ້ປະຕິບັດ ແລ້ວໄດ້ເຫັນຜົນຈັ່ງໃດຈັ່ງຄ່ອຍເຊື່ອ ເດ້. ສ່ວນຫຼາຍເຫັນກໍແມ່ນຕ່າງປະເທດນີ້ ສ່ວນຫຼາຍບໍ່ວ່າຈະເປັນຕ່າງປະເທດ ປະເທດລາວເຮົາໂດຍສະເພາະ ໂດຍ ກໍແຕ່ລະທ້ອງຖິ່ນກໍມີ ແມ່ນ ຄວາມການປະຕິບັດແຕກຕ່າງກັນ. ຄືເຮົາເຫັນເນາະ ສ່ວນຫຼາຍເພິ່ນໄປວັດ ຫຼືວ່າໄປສະຖານທີ່ອື່ນໆ ເພິ່ນຈະເນັ້ນກ່ຽວກັບການນັ່ງສະມາທິເປັນຫຼັກ. ແມ່ນໆ ໂດຍສະເພາະຄື ອັນລູກນີ້ແຫຼະ ໂດຍ ໄດ້ໄປຫຼາຍບ່ອນຄືກັນ ກໍໄປ ໂດຍ ສັງເກດເຫັນວ່າ ເອົ້າ ຄັນໄປວັດປົກກະຕິເຮົາກໍຈະແມ່ນນັ່ງນຸບນັ່ງຫຍັງກັນ ໂດຍ ທຳມະດາທົ່ວໄປທີ່ເຮັດ ໂດຍ ເຮັດບຸນ. ແຕ່ວ່າບັງເອີນເນາະ ເຮົາໄປແລ້ວເຮົາໄປເບິ່ງເພິ່ນປະຕິບັດ ໂດຍສະເພາະຕ່າງປະເທດ ຄືແມ່ເວົ້າມານີ້ ໂດຍ ພົ້ນເດັ່ນອີ່ຫຼີ. ແມ່ນ. ເພາະວ່າເພິ່ນເນັ້ນແທ້ໆ ກໍກ່ຽວກັບສະຕິ ແລະ ສຳປະຊັນຍະ. ແມ່ນ. ເນາະ ສະນັ້ນ ແມ່ນ ໂຕນີ້ກໍຖືວ່າເປັນສິ່ງທີ່ສຳຄັນໃນການປະຕິບັດ. ສຳຄັນ ເຂົາເຈົ້າຖືສຳຄັນໃນເລື່ອງປະຕິບັດ ແລະ ພະພຸດທະເຈົ້າເພິ່ນກໍຖືສຳຄັນ ການປະຕິບັດບູຊານີ້ ຖືວ່າເປັນສິ່ງທີ່ສູງສຸດ ເຈົ້າ ທີ່ເພິ່ນຕ້ອງການ. ບໍ່ແມ່ນວ່າບູຊາອັນດ້ວຍການກາບການໄຫວ້ ການເອົາດອກໄມ້ ເອົາອາຫານ ເອົາອີ່ຫຍັງໄປ ອັນນັ້ນເປັນອາມິດບູຊາ. ເຈົ້າ. ເນາະ ອາມິດບູຊາ. ແຕ່ທີ່ເພິ່ນຕ້ອງການຄືປະຕິບັດບູຊາ ໃຫ້ຮູ້ຈັກທຳແລ້ວເອົາໄປປະຕິບັດ. ໂຕນີ້ເພິ່ນຖືສຳຄັນ. ນັ້ນສະຕິຄືຄວາມຮອບຄອບ, ສຳປະຊັນຍະຄືຄວາມຮູ້ຕົວ, ຮູ້ລອບຮູ້ວ່າເຮົາກຳລັງເຮັດຫຍັງ. ຊຶ່ງທຳມະສອງຢ່າງນີ້ ມັນກໍສະໜັບສະໜູນກັນ. ຊຶ່ງມັນ ເຈົ້າ ຈະຂາດອັນໃດອັນໜຶ່ງແລ້ວມັນຈະເຮັດໃຫ້ບໍ່ມີຄວາມສົມບູນຢູ່ໃນໂຕເນາະ. ເພິ່ນຖືວ່າສະຕິນີ້ສຳຄັນຫຼາຍ, ເພິ່ນຈຶ່ງຄ່ອຍສັ່ງໄວ້ເດ້. ແມ້ແຕ່ນາທີສຸດທ້າຍທີ່ເພິ່ນຈະລາອອກຈາກໂລກນີ້ໄປນີ້ ເຈົ້າ ເພິ່ນກໍບອກໄວ້ວ່າ ອັນນ່າ ພິກຂຸທັງຫຼາຍ, ສັງຂານທັງຫຼາຍນີ້ມີຄວາມເສື່ອມໄປເປັນທຳມະດາ. ທ່ານທັງຫຼາຍຈົ່ງທຳຄວາມບໍ່ປະໝາດໃຫ້ເຖິງພ້ອມ. ເຫັນບໍ່? ອັນນີ້ແມ່ນຫຍັງ? ຄວາມບໍ່ປະໝາດຄືຄວາມມີສະຕິ. ເຈົ້າ. ໂດຍ ກໍຖືວ່າໃນໄລຍະນີ້ເນາະ ທາງທີ່ວ່າແມ່ເຮົາໄດ້ສົນທະນາ ແຕ່ວ່າທີ່ຈິງເລິກຫຼາຍກວ່ານີ້ເນາະແມ່ເນາະ. ແມ່ນ ເນື່ອງຈາກເວລາເຮົາມີຈຳກັດນັ້ນເອງທ່ານຜູ້ຊົມ. ແລະ ຢູ່ໃນສັງຄົມ ຢາກໃຫ້ແມ່ຝາກວ່າຢູ່ໃນສັງຄົມປັດຈຸບັນນີ້ ລ້ວນແລ້ວແຕ່ເຮົາຕ້ອງໄດ້ໃຊ້ສະຕິ ແລະ ຢາກໃຫ້ແມ່ໄດ້ເສີມເຂົ້າໄປອີກໜ້ອຍໜຶ່ງວ່າ ໃນປັດຈຸບັນນີ້ເຮົາຕ້ອງມີສະຕິດ້ານໃດແດ່ ກ່ຽວກັບຍຸກໂລກາວິວັດໃນປັດຈຸບັນນີ້. ຂໍເຊີນ. ໂດຍ ນີ້ແຫຼະ ອັນນີ້ກໍເປັນເລື່ອງສະຕິທັງນັ້ນເນາະ. ຄືໄດ້ຍິນຂ່າວມີການຫຼອກກັນທາງອອນລາຍ. ເຈົ້າ. ມີການຫຼອກກັນ ມີການຕົວະກັນ ຕົ້ມກັນ ແມ່ນຫຍັງ? ຍ້ອນຂາດສະຕິທັງນັ້ນ. ເຈົ້າ. ອັນທີ່ລູກຫຼານໄປເຜີ ໄປຕິດຢາ ໄປຕິດໝູ່ບໍ່ດີ ກໍຄວາມເພີນທັງນັ້ນ ຄວາມປະໝາດທັງນັ້ນ. ຊຶ່ງຢູ່ໃນສັງຄົມປັດຈຸບັນນີ້ ຍິ່ງມີຄວາມຈຳເປັນ ຍິ່ງມີຄວາມຕ້ອງການທີ່ເຮົາຈະຕ້ອງມີສະຕິ ໃຫ້ຮອບຮູ້ ໃຫ້ຮອບຄອບ ເພື່ອວ່າການດຳລົງຊີວິດຂອງເຮົາຈະບໍ່ຫຼົງຖືກເປັນເຫຍື່ອເນາະ. ດຽວມັນມາງ່າຍ ມັນມາໄວ ດຽວນີ້ນະ ມາທາງອອນລາຍ ມາທາງອາກາດບິນມາເນາະ. ອັນນີ້ແຫຼະ ເຈົ້າ ຄືເພິ່ນບອກວ່າມັນມີຄວາມອັນຕະລາຍ ຊຶ່ງມັນອາດຈະເຮັດໃຫ້ເຮົາຫຼົງເຜີໄດ້ຕະຫຼອດເວລາ. ຄືໃນຊີວິດທີ່ລູກຫຼານໄດ້ພໍ້ຢູ່ໃນຊີວິດປະຈຳວັນຄືກັນ. ສະນັ້ນ ໃນສິ່ງທີ່ມັນບິນມາເຂົ້າກັບໂທລະສັບຂອງເຂົານີ້ ມັນອັນຕະລາຍກວ່າອີກ ໄວອີກເນາະ. ເຈົ້າ ເຫັນບໍ່? ເຈົ້າ. ຜົນຮ້າຍຂອງມັນນະ. ສະນັ້ນແຫຼະ ຖ້າມີສະຕິຢູ່ທຸກເມື່ອ ເຮົາຈະເຮັດຫຍັງລົງໄປ ກໍຈະຕ້ອງຝຶກຢູ່ກັບຕົວເອງນີ້ໃຫ້ໄດ້. ຕ້ອງຢ່າງຂີ້ລ້າຍ ເຈີບັນຫາປັບນີ້ ຕ້ອງນັບກ່ອນ ຮອດ 10 ກ່ອນ ຈະເຮັດຫຍັງ ຖ້າວ່າຈະຕອບໂຕ້ແບບໃດ. ເຈົ້າ. ມັນຈະຮອບຄອບຂຶ້ນເລີຍ. ເຈົ້າ ກໍຕ້ອງຂໍຂອບໃຈກັບແມ່ຫຼາຍໆ ທີ່ວ່າແຊປະສົບການໃນໄລຍະສົນທະນາທຳກັນໃນມື້ນີ້. ທ່ານຜູ້ຊົມ, ສິ່ງທີ່ຜ່ານໄປແລ້ວນັ້ນກໍແມ່ນການສົນທະນາທຳໃນຫົວຂໍ້ສະຕິສຳປະຊັນຍະກັບແມ່ຄຸນດີ ຈັນທະຈັກ ທີ່ວ່າໄດ້ມາແຊປະສົບການ ໂດຍສະເພາະກໍແມ່ນມາສົນທະນາແລກປ່ຽນຂໍ້ມູນຂ່າວສານກັນໃນມື້ນີ້. ທ່ານຜູ້ຊົມ, ໃນປັດຈຸບັນນີ້ຢູ່ໃນຍຸກໂລກາວິວັດ ເຄື່ອງມືທີ່ທັນສະໄໝກໍຫຼາຍໃນສັງຄົມ ແລະ ນອກເໜືອຈາກນີ້ ຂໍຝາກໃຫ້ກັບຊາວໜຸ່ມເຍົາວະຊົນຂອງພວກເຮົາຈົ່ງມີສະຕິໃນການດຳລົງຊີວິດ. ນອກເໜືອຈາກນີ້ ກໍໃຫ້ບັນດາທ່ານ ໂດຍສະເພາະຜູ້ປົກຄອງຕ້ອງເບິ່ງແຍງລູກຫຼານເຮົາໃຫ້ດີ ໃນການໃຊ້ລົດໃຊ້ຖະໜົນ ເພາະວ່າອຸບັດຕິເຫດເຖິງຂັ້ນເສຍຊີວິດກໍລ້ວນແລ້ວມາແຕ່ຈາກຊາວໜຸ່ມຂອງພວກເຮົາ. ສະນັ້ນຝາກໄວ້ໃນໄລຍະນີ້. ສຳລັບໄລຍະໜ້າ ພວກເຮົາຈະມີແຂກຮັບເຊີນມາສົນທະນາ ມາແຊປະສົບການໃນການປະຕິບັດທຳນຳກັນຕື່ມ. ສຳລັບໄລຍະນີ້ ໃຫ້ບັນດາທ່ານໄປພັກຜ່ອນ ຕິດຕາມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ.